ເອົາ ເຮົາແຫຼະໄປແລ້ວໃຫ້ເພິ່ນຈັດໃຫ້ເດີແມ່ເດີ. ໂດຍ ເອົາ 200,000 ເດີ ເຮົາຊ່ອຍນັ້ນແຫຼະເດີ. ໂດຍ ໂດຍ ເອົາ ຫັ້ນແຫຼະເນາະ ໄປຊື້ຢາມາຈັດໃຫ້ທາງລາວ ໃຫ້ລາວກິນໃຫ້ຫາຍໃຫ້ເຊົາເນາະ. ຮ້ອນບໍ່ ອັນນ້ອງນະ? ຮ້ອນເບິ່ງ. ປວດຕາຢູ່ບໍ່? ໂອ້ ໄຂ້ຂຶ້ນແຮງອີກແລ້ວນີ້ເນາະ. ຮ້ອນເບິດບໍ່? ຮ້ອນ. ຫັ້ນແຫຼະ ເຊັດເລື້ອຍໆເນາະ ມັນຈັ່ງເຢັນ ເພາະວ່າມັນຊິໄດ້ອອກໄປນຳຜ້ານຳຫຍັງ. ເອົາເນາະ ເດີ ຄ່ຳມືດຕື່ນຕາເລີຍ ເຂົ້າຖ້ຳເຂົ້າຮູເດ້ບາດນີ້ເນາະ. ແປັບດຽວເນາະ ວັນເວລານີ້ ມືດ ມືດໄວເດ້ ມັນ ມືດໄວເນາະ. ບໍ່ ມື້ນີ້ນີ້ຮ້ອນກວ່າມື້ວານນີ້ ມື້ນີ້ເນາະ. ແມ່ນ ແດດຮ້ອນ ຮ້ອນແຮງ ແລ້ວກໍ ໂອ້ ພີ່ນ້ອງເນາະ ຕອນມື້ແຊງອັນເລັ່ງເອົາສີມາໃຫ້ທາງນ້ອງນ້ຳ ອັນເອົາບານນີ້ມາທານີ້ ສີນີ້ ປໍ ສຸດຂີດເລີຍ ເກືອບຫາຍໃຈກໍຂັດໆ ເພາະວ່າບວກກັບອາກາດມັນຮ້ອນແດ່. ຮ້ອນຄິວຊ້ຳເນາະ. ຮ້ອນກະຄິວ. ນັ່ງໃກ້ອີ່ຫຼີ ປາດໂທ້. ຄຳ ຄືກິນເຫຼົ້າກິນເບຍນີ້ ໂອ້ຍ ທາສີບໍ່ໄດ້ເລີຍ. ເປັນລົມເລີຍນີ້ເນາະ. ເອົາ ດີນະ ເປັນລົມໝົດເລີຍ. ແມ່ນໆ ເຈັບຫົວເລີຍ ເນາະ. ເອົາ ພີ່ນ້ອງເນາະ ເປີດພາບເປີດກ້ອງມາກະສອງໜຸ່ມ. ໂດຍ. ເພິ່ນຊິເວົ້າສອງໜຸ່ມກໍບໍ່ແມ່ນເນາະ. ສອງເຖົ້າ ສອງເຖົ້າຊະ. ເອີ ຜົມຫງອກເບິດເລີຍ ຜົມຫງອກ ຜົມນັ້ນເບິດເລີຍເນາະ. ໂອ້ ບໍ່ເຫັນຫງອກຊະ. ຍັງລໍຢູ່ບໍ່ເຖົ້າ. ສອງເຖົ້າຊະ. ເຖົ້ານີ້ເຕັມເບິດເລີຍນີ້ນະ. ເນາະ. ບໍ່ໄດ້ຖອນ. ສອງເຖົ້າໄດ້ເນາະ 30 ປາຍເດ້. ເມຍຖອນໃຫ້ຊ່ວງໜຶ່ງ. ປ້າ ໄດ້ພໍດີ ອັນນ່າ ໄດ້ກະຢ່າງໜຶ່ງ. ບໍ່ ເຈົ້າມີຢູ່ແລ້ວເນາະ. ບໍ່ ກະຢ່າງໜຶ່ງ. ທາງວ່າບຸນນີ້ ຫຼາຍ ອັນນີ້ ບໍ່ເຫັນ. ດຽວໃຫ້ເມຍຖອນໃຫ້ອີກ. ໃຫ້ເດ້ ຂ້ອຍເຫັນຜົມຫງອກຫຼາຍ. ລຸງເຮີມ ມີ ບ່າວລາວ ບໍ່ດີບໍ່ ບໍ່ດີກໍຫຼາຍຄືກັນ. ແມ່ນ ໃຜວ່າຂ້ອຍເຫັນ ຄືວ່າບ່າວລາວ ບ່າວລາວ ມາພີ້ ຊິເບິ່ງຜົມ. ເອົາ ນັ້ນແຫຼະພີ່ນ້ອງເນາະ ກະ ຂ້ອຍເຫັນລືມແລ້ວ. ມານັ່ງຢູ່ຂອນງິ້ວເນາະ ຢູ່ໜ້າບ້ານເຮືອນຊານຂອງທາງນ້ອງນ້ຳ. ໂດຍ. ຕອນຄ່ຳຕອນແລງໆ ນັ່ງຊົມວິວເບິ່ງເນາະ. ງາມເນາະ. ກໍໄດ້ພໍດີລະຖາມທາງບ່າວບຸນເພີ່ມເຕີມອີກກ່ອນເນາະ. ໂດຍ. ສຳລັບທາງງົບທາງບັນໄດນີ້ແຫຼະນີ້ ດິນບລັອກດິນຫຍັງມີຢູ່ບໍ່? ບໍ່ມີເດ້ ຂ້ອຍເບິດຕັ້ງແຕ່ໄມ້ພຸ້ນເດ້ຂ້ອຍນະ. ເບິດຕັ້ງແຕ່ໄມ້ແລ້ວກໍບໍ່ໄດ້ມີເລີຍນະ. ເພາະວ່າຊ່າງເພິ່ນຊິໄລ່ມາແຕ່ເທິງນີ້ແຫຼະມື້ອື່ນນີ້. ໄລ່ແລ້ວກໍເຮັດບັນໄດນີ້ ຈຳເປັນຕ້ອງກໍ່ຖານແລ້ວບາດນີ້. ກໍ່ຖານກ່ອນເນາະ. ໂຕນີ້ນີ້ຖ້າບໍ່ມີນີ້ກໍຄືເວົ້າແຫຼະ ຊິໄດ້ໂຈະໄວ້ເນາະ. ດຽວທຸບເອົານີ້. ຄັນວ່ານັ້ນກໍບໍ່ເປັນຫຍັງ ຂ້ອຍກໍຊິໃຫ້ທາງຊ່າງເພິ່ນເມືອເຮັດຫ້ອງນ້ຳນ້ອງປູນາພຸ້ນລະກ່ອນ. ຄັນວ່າງົບຍັງບໍ່ມາກໍເຮັດໄດ້ຊະເນາະ ດຶງໄປພຸ້ນກ່ອນນັ້ນແຫຼະພີ່ນ້ອງເອີຍເນາະ. ທາງນັ້ນກໍລໍຢູ່ ອັບເດດເຄື່ອນໄຫວນຳແດ່ ເຫັນວ່າກໍເນາະ. ໂດຍ. ນ້ຳນິ່ງເບິດເລີຍ ໃຫ້ນ້ຳທະເລມັນຕີງແດ່. ໂອ້ຍເນາະ ເອົາ ລືມເດ້ພີ່ນ້ອງເນາະ. ສະຫວັດດີພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ນັ່ງມົດກັດກົ້ນຂ້ອຍນະ ແມ່ນຫຍັງເດ້ນີ້ ຂ້ອຍຢາກຕີງເດ້. ຢາກໄປເລີຍເດ້ນີ້ ໄປເລີຍ ມົດກັດກົ້ນເລີຍນີ້. ເນາະ ມົດງາມຈັ່ງນີ້. ເອົາ ດຽວມາເບິ່ງຄວາມສວຍຄວາມງາມສຳລັບທາງປະຕູໜ້າຕ່າງເນາະ ມອບອັນນ່າສີໃຫ້ທາງຊ່າງ ແລ້ວກໍເພິ່ນກໍພ້ອມລຸຍເລີຍພີ່ນ້ອງເອີຍ. ຊ່າງເພິ່ນກໍບໍ່ໄດ້ຕິດຂັດຫຍັງ ທາງຊ່າງນີ້ ຄັນຊິເວົ້າກໍໃຫ້ເພິ່ນສະເໜີລາຄາທາສີມາ ເພິ່ນກໍບໍ່ເວົ້າ. ຜູ້ຊຽງເລີຍວ່າໃຫ້ທາງເພິ່ນເພີ່ມອີກ 500,000 ກີບ ໂຕນີ້ນີ້ພີ່ນ້ອງເອີຍ 500,000 ກີບ. 500,000 ໂອເຄຢູ່. ກັບອັນນ່າ ບວກກັບຕໍ່ລະບຽງນະ 1 ລ້ານ ຕອນນັ້ນແຫຼະ ຕໍ່ເຕີມໝ່ອງນ້ຳມັງ ໝ່ອງນັ່ງຫັ້ນ. ເພາະວ່າກໍຊິໃຫ້ທາງນ້ອງນ້ຳ ຫຼືວ່າເຈົ້າຂອງເຮືອນຊານເຮັດ ບັດຢ້ານວ່າຈັກແນວໃດເນາະ. ຢ້ານບໍ່ລອດບໍ່? ຢ້ານບໍ່ລອດຫັ້ນນະພີ່ນ້ອງເອີຍເນາະ. ກໍເລີຍໃຫ້ຊ່າງຊະ ເພິ່ນກໍໃຫ້ເພິ່ນເຮັດອັນເບິດທຸກຢ່າງຊະ ມັນຈັ່ງອັນນີ້. ເຮັດຫາຂຶ້ນຢູ່ເນາະ. ແມ່ນ. ບໍ່ເຫິງເດ້ ມີແຕ່ຫາໝູຫາງົວໄວ້ໂລດເດີ. ຕຽມໂລດແຫຼະ ຂຶ້ນເຮືອນຊານໂລດເດ້ເນາະ. ມີກໍໄປຫາລັກເອົາແລ້ວແຖວໃນສວນ. ຫາ ເພາະວ່າງົວນີ້ຕອນຄືນມັນຫຼາຍຢູ່. ຫາຢືມຫາກູ້ມາໄດ້ເນາະ. ບ່າວລັກໃຫ້. ບໍ່ແລ້ວ ເຮົາຫຼັງເຮົາຖືກຈັບແລ້ວອະ. ບໍ່ຖືກຈັບ. ເຈົ້າຂອງເຮືອນແລ້ວຫຼັງ. ຂ້ອຍຊິອັນນັ້ນ ຂ້ອຍຊິອັນນັ້ນໃຫ້ ກິນເຂົ້າຈັບ ຂ້ອຍປະຄອງໃຫ້. ວ່າເຈົ້າຂອງເຮືອນຖືກຈັບ ໃຄຢູ່ໄດ໋ເນາະ ບໍ່ໄດ້ກິນອີ່ມເນາະ. ຂ້ອຍຮັບຢູ່ ເຂັນເຂົ້າຈັບ ໃຫ້ຄົນໄທ ບ່າວຊຽງ ແມ່ນບໍ່? ອ້າວ ເພິ່ນວາງແຜນໄວ້ ພໍແລ້ວເນາະ. ໂອ້ຍ ບ່າວບຸນໄປລັກ ຂ້ອຍຮັບຜິດຊອບ. ໂອ້ ບ່າວຊຽງໃສ່ນີ້ ແມ່ນບໍ່? ຄື ໃສ່ນີ້ໃຄດອກ ກະເປົາໄໝ້ແລ້ວ. ແມ່ນ ຂ້ອຍໄປບອກໃຫ້ຄົນມາກິນ ເຕີມນ້ຳມັນກໍຍັງຍາກຢູ່ດຽວນີ້. ນີ້ ຂ້ອຍໄປບອກໃຫ້ຄົນກິນ. ມັນກິນບໍ່ຍາກດອກເນາະ ເຈົ້າກະ ບ່າວໄປລັກ ບ່າວຊຽງໃສ່ນີ້ ເນາະ. ເອົາ ຈັ່ງວ່າກັນພີ່ນ້ອງເອີຍເນາະ ອັນ ຈັ່ງວ່າກັນດອກເນາະ ມັນມີຫຍັງກໍກິນ. ນັ້ນແຫຼະເນາະ ກໍຈັ່ງວ່າກັນ ເອົາຂຶ້ນແບບຕາມພິທີບ້ານເຮົາແຫຼະ. ຕອນນີ້ກໍພີ່ນ້ອງກໍລໍຕິດຕາມຮັບຊົມຄວາມສຳເລັດນຳກັນຢູ່ເນາະ ວ່າຊິອອກມາແບບໃດເນາະ. ເອົາ ດຽວຂ້ອຍໄປພຸ້ນກ່ອນເດີ ບ່າວບຸນເດີ. ໂດຍ ໂດຍ. ຍ່າງໄປລໍເບິ່ງປະຕູນັ້ນກ່ອນ ທາງຊ່າງເພິ່ນ. ໂອເຄ ໂອເຄ. ອັນນີ້ກ່ອນບໍ່ຈັກເນາະ. ໂດຍ ໄປ ມາເບິ່ງທາງນີ້ກ່ອນ. ຊ່າງເມືອແລ້ວ ຊ່າງເນາະ. ໂດຍ. ອໍ ຄິວແທ້ ປິດເລີຍຈະມູກເດີ. ຄັນບໍ່ປິດເປັນຫຍັງ? ເປັນລົມແລ້ວເຈົ້າ ຄິວຊ້ຳ. ອັນນີ້ຮອບສອງແລ້ວເດ້ນີ້ເນາະ. ໂດຍ. ເງົາຄັກດີເລາະນີ້ເນາະ. ງາມ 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 ຄັກແລ້ວນີ້. ມື້ອື່ນນີ້ແມ່ນວ່າ ທາອີກດ້ານຂ້າງນະ ແມ່ນວ່າຈົບແລ້ວກໍແມ່ນພ້ອມຕິດຕັ້ງເລີຍບາດນີ້. ແລ້ວກໍເຫຼືອອັນເກັບຂອບຂ້າງຫັ້ນເນາະ. ແລ້ວກໍມື້ອື່ນບໍ່ຊຽງຊິຊື້ແປງມາໃຫ້ທາງຊ່າງນຳ ມາຈັກສອງສາມອັນນີ້ແຫຼະ ໃຫ້ທາງຊ່າງເພິ່ນແບ່ງກັນທາຕໍ່ລູກຕິ່ງຢູ່ເທິງຫັ້ນ ກັບລະບຽງຫັ້ນນະພີ່ນ້ອງເອີຍເນາະ. ມາລໍເຫິງເຕີບພີ່ນ້ອງເອີຍ. ກຳລັງວ່າເລື່ອງໄມ້ 48 ນັ້ນແຫຼະ ສອງມື້ແຫຼະ ວ່າມັນໜ້ອຍແລ້ວ ເຂົາເຈົ້າບໍ່ມາສົ່ງ ຍາກ ວ່ານັ້ນ. ແຕ່ວ່າຟັງເບິ່ງມື້ອື່ນ ບາດນີ້ມັນຄ່ຳແລ້ວ ໄປນຳ ດຽວບອກວ່າຊິມາສົ່ງ ແລ້ວກໍໂອເຄ ໂອເຄ ແລ້ວກໍຄ່ຳຊື່ໆ. ຟັງເບິ່ງອີກມື້ອື່ນ ຄັນມັນບໍ່ໄດ້ກໍແມ່ນວ່າຊິຫາເອົາຢືມລົດໄຖແຖວທາງບ້ານນ້ອງນ້ຳນີ້ແຫຼະ ໃຫ້ທາງພໍ່ນ້ອງນ້ຳໄດ້ຫາ ແລ້ວກໍໄປແກ່ເອົາມາພີ່ນ້ອງເອີຍເນາະ. ເພາະລົດບໍ່ຊຽງນີ້ມັນສັ້ນ ຖ້າເຮົາຊິໄປຕັດມາກໍບໍ່ໄດ້ເດ້ພີ່ນ້ອງເອີຍເນາະ. ເຮົາບໍ່ຮູ້ວ່າຂະໜາດໄມ້ນີ້ຕັດມາມັນກໍຖິ້ມອີກ. ມື້ອື່ນຈັ່ງວ່າກັນ ໄມ້ 48 ເນາະ. ເອົາ ງາມໆໆເນາະ. ໜຶ້ງເຂົ້າໜຶ້ງນ້ຳແລ້ວບໍ່ເຈົ້າ ນ້ອງນ້ຳ? ໜຶ້ງແລ້ວ. ຮຽບຮ້ອຍແລ້ວເນາະ. ສຳເລັດແລ້ວ. ໜຶ້ງແຕ່ເວັນນີ້ເນາະ ນີ້ເນາະ. ໂດຍ ຊິໄປຢ້ຽມສາວເພັດນີ້. ເອົ້າ ລາວເປັນຫຍັງສາວເພັດ? ເຮົາເຫັນຢູ່ຄລິບບ່າວລາວ ລາວເປັນໄຂ້ລາວ. ເອົ້າ ຊ່າງວ່າແທ້ ມີແຕ່ຄົນປ່ວຍແທ້ເນາະ. ສາວເພັດນີ້ບໍ່ ໃກ້ໆນີ້ບໍ່? ໂດຍ. ອ້າວ ໄປຢ້ຽມເລີຍບໍ່? ໃຜເຫັນຄລິບບ່າວລາວ ມາຊະ ດຽວອ້າຍຈັບກ້ອງກໍໄດ້ ມາພີ້ກໍໄດ້. ໂອ້ ເນາະ ເອົ້າ ສະ ໂດຍ ສະບາຍດີ ສະບາຍດີທັງພີ່ນ້ອງເນາະ. ມື້ອື່ນຈັ່ງເບິ່ງນຳກັນອີກເທື່ອໜຶ່ງເນາະ. ມື້ນີ້ກະຄວາມສຳເລັດກະຕໍ່ເຕີມໄປນີ້ ຫຼາຍມຸມຫຼາຍແຈຢູ່ພີ່ນ້ອງເນາະ ທັງຂ້າງໜ້ານຳ. ໄມ້ຜາຊິລານີ້ເຫຼືອຢູ່ຕັບໜຶ່ງ ຫຼືວ່າຫາບແຜ່ນ ແລ້ວກະກັບເສດນຳ. ດຽວມື້ອື່ນໃຫ້ຊ່າງເພິ່ນປິດຕໍ່ຄວນທາງໃນພຸ້ນແຫຼະພີ່ນ້ອງເນາະ. ຄຸຍກັບຊ່າງໆພຸ້ນແລ້ວເນາະ. ເອົາ ສະມີແຕ່ວ່າບໍ່ມີຫຍັງແລ້ວພີ່ນ້ອງ. ເຈົ້າຊິໄປເບິ່ງສາວເພັດຊັ້ນບໍ່? ໂດຍ ຍັງ ໄປສະ ໄປຢ້ຽມໄປຢາມລາວກ່ອນ ໄປເບິ່ງນຳກັນຫັ້ນແຫຼະ. ໂດຍ ໄປ ໄປພີ່ນ້ອງເນາະ. ໂອ້ ປ່ວຍເນາະ ເປັນໄຂ້. ໂອ້ ຊ່ວງນີ້ໄຂ້ລະບາດໜັກເລີຍເດ້ພີ່ນ້ອງເອີຍເນາະ. ບໍ່ມີຢາຊ້ຳພີ່ນ້ອງເອີຍເນາະ. ໃສ ໄປທາງໃດນະ? ພຸ້ນບໍ່? ໂອ້ ເປັນຈັ່ງໃດເນາະ? ໂດນເພັດໄອບັກ. ໂອ້ ບໍ່ ມັນຍັງຄືມີອັນສາຍນີ້ເຕັມຢູ່ນີ້ ຂຶ້ນໄດ້ຢູ່ບໍ່ນີ້? ເຕະເຈົ້າໄດ້. ຮະ? ຂຶ້ນໄດ້. ເອົາ ຄືມີສາຍອັນນີ້ ມີຊື່ ໆ. ຂຶ້ນໄດ້ບໍ່? ໂດຍ ເຂົາ ໂອ້ ເບິ່ງກ່ອນ ຂຶ້ນໄປເບິ່ງກ່ອນ. ໂອ້ ນີ້ເນາະ ສະບາຍດີເດີແມ່ເດີ. ໄດ້ຫຍັງກິນນະ? ອີຫຍັງເກາະ? ມົດແດງ. ມົດແດງ. ໂດຍ. ອໍ ປິ່ນຫົວ. ປິ່ນຫົວ ໃຊ້ເປັນຫຍັງຫັ້ນນະ? ໄຂ້. ໂອ້ ເລື່ອງຢູ່ເດ້ນີ້ພີ່ນ້ອງເອີຍເນາະ. ເອົາ ຂໍອະນຸຍາດເດີ ທາງສາວເພັດເນາະ. ໜ້າກະເຕົາທັງເຕົາ. ຮ້ອນບໍ່? ມັນຮ້ອນໝົດ. ຮະ? ຮ້ອນໝົດ. ຄິງຮ້ອນແຮງບໍ່? ໂດຍ. ໃຊ້ອັນຢາກິນໄດ້ໃຊ້ໄດ້ຫຍັງຫັ້ນນະ? ໄປຫາຢາຈັງເບິ່ງ. ຢາແກ້ປວດຫົວບໍ່? ໜ້າຍ້ອນນະ. ໄຂ້ຈັກມື້ແລ້ວ? ຢາທີມງານໃຫ້. ໃຜເກາະ? ບໍ່ຮູ້ ລາວບໍ່ຮູ້ຄືກັນ. ຢາແກ້ປວດບໍ່? ເອົາເບິ່ງ ຢາເຈັບຄໍ ດີເຈັບຄໍ. ແກ້ຄໍອັກເສບເນາະ. ຕົວນີ້ຕົວຕິດອັນນີ້ເນາະ. ໂດຍ. ໄຂ້ຈັກມື້ແລ້ວນີ້ນະ? ສາມມື້. ສາມມື້ນີ້. ໂດຍ. ໂອ້ ອັນນ່າໄດ້ໄປຫາໝໍຈັກເທື່ອຢູ່ບໍ່ ສາວເພັດ? ບໍ່ໄດ້ໄປ ບໍ່ມີເງິນ. ເອົ້າ ຄືບໍ່ໄປຫາຕວດເບິ່ງແດ່ຢູ່ຄລີນິກນີ້? ບໍ່ມີເງິນ. ບໍ່ມີເງິນໄປ. ໂອ້ຍເນາະ. ດຽວນີ້ກໍຍັງອັນຮ້ອນຢູ່ເນາະ. ໃຊ້ອັນມີແຕ່ຢາອັນນີ້ບໍ່ກິນນະ? ມີແຕ່ຢານີ້. ໃຊ້ມັນແມ່ນຢາຫຍັງອັນນັ້ນນະ? ຮ້ານຫາເຈົ້າມັນຫຍັງນະ? ຮະ? ບ່າວບຸນບໍ່? ບ່າວກໍແຫຼະ. ບ່າວນ້ອຍ ບ່າວນ້ອຍຊຽງລາຍ. ໂອ້ຍ ຢູ່ໃນລົດກໍບໍ່ມີຢາຊ້ຳ ພີ່ນ້ອງເອີຍເນາະ. ຢູ່ໃນບ້ານນີ້ມີອັນຮ້ານຂາຍຢາຢູ່ບໍ່ຊະ? ບໍ່ມີ ມີແຕ່ບ້ານດົງ. ມີແຕ່ບ້ານດົງເນາະ. ໂດຍ. ອັນທາງອັນນ້ອງເຈົ້າເດ້ ສາວເພັດໄປໃສຊະ? ນ້ອງຊາຍເຈົ້າ ເພິ່ນວ່າງຢູ່ບໍ່? ກໍແຫຼະ ອາຍຊະດາອັນວ່າງຢູ່ບ້ານ. ໄປເອີ້ນອັນນັ້ນກໍໄດ້ ເຮົາຊິເອົາເງິນໃຫ້ອັນໄປຊື້ຢາ. ເອົານຳໄປຈັງເຮົາໄວ້ ເກັບໄວ້ ໄປຊື້ຢາມາໃຫ້ລາວໄປ. ໄປຊະດາເກັບໄວ້ ໄປດາໄປຈັງເຮົາໄວ້. ຊື້ຢາເຈັບຄໍຢູ່ບໍ່? ຄໍກໍເຈັບ. ຄໍກໍເຈັບ. ເຈັບ ກະໂຕລະເຈັບ. ປວດກະໂຕ. ໂດຍ ຮ້ອນ. ຮ້ອນໃນ. ໜາວ. ໜາວ. ໂດຍ. ຫຼາຍອີ່ຫຼີຄົນເປັນໄຂ້. ຂະໜາດຂ້ອຍມື້ຄືນນີ້ໂຕຮ້ອນໝົດ ຄໍນີ້ກໍເຈັບໝົດ ຊ້ຳເຂົາຕີ. ໄຂ້ອັນນີ້ນີ້ເພິ່ນວ່າມັນໄຂ້ລະບາດເດ້. ຖ້າວ່າພູມຕ້ານທານບໍ່ດີນີ້ ກໍຈະໄຂ້ຕິດຕໍ່ກັນກໍໄດ້ ໂຕນີ້ນີ້. ຫາຍໃຈບໍ່ອອກ. ຫາຍໃຈບໍ່ອອກ. ໂອ້ ໄຂ້ສາມມື້ເດ້ເນາະ. ໄຂ້ດຸເລີຍ. ເອົານ້ຳມາເຊັດໃຫ້ລາວ. ໃສ່ນ້ຳມີບໍ່? ໄຄຢູ່ອັນເຮືອນມັນບໍ່ໄດ້ແຄບເນາະ ມັນໂລ່ງຢູ່. ອາກາດກໍຊິປອດໂປ່ງອັນນັ້ນຢູ່ນີ້ເນາະ. ແຕ່ວ່າມັນແຄບ ມັນແອອັດນີ້ກໍຊິໜັກຢູ່ເດ້ພີ່ນ້ອງເອີຍ. ເຈັບຄໍ ໄອເນາະ. ອັນເຈັບຄໍແລ້ວກໍໄອແຫບເນາະ. ອໍ ແທນລາວຢູ່ຢູ່ບໍ່? ອັນມາພີ້ກໍໄດ້ ເຮົາຊິບອກເຈົ້າ ໃຫ້ລາວອັນນັ້ນເດີ ມັນຈະພໍຢູ່ດອກ. ຈຸດເຕົານະ. ໃສ ເອົາລະ ອັນນ່າ ຊື້ມາຫຼາຍໆເດີ ຢາແກ້ອັກເສບເນາະ ຢາແກ້ອັກເສບ ແກ້ເຈັບຄໍຫັ້ນແຫຼະ. ແລະ ລາວບໍ່ຮູ້ ໄປກັບແມ່. ເຈົ້າໄປກັບ ອັນ ເຈົ້າໄປນຳກັນສອງຄົນໄດ້ບໍ່ຊະ? ເດີ ອັນນີ້ນ້ອງຊາຍສາວເພັດ. ຫຳດົງກະຕັງກີຍະດັງຊະດາ. ດົງຕະນາ. ຕະນາກີດົງເອົາອີກີໄດ້ເນີເຮົາເດ້. ບອກໃຫ້ເຈົ້າອັນນ່າ ຢາແກ້ເຈັບຄໍ ໄອເນາະ ປວດກະຕົນກະໂຕ. ອາຄີໄປ ອາຄີລາວ ອາຄີໄອບັນໂຣ ໄປໄອໂຣ. ເອົາ ເຮົາແຫຼະໄປແລ້ວໃຫ້ເພິ່ນຈັດໃຫ້ເດີແມ່ເດີ. ເອົາ 200,000 ເດີ ເຮົາຊ່ອຍນັ້ນແຫຼະເດີ. ໂດຍ ເອົາ ຫັ້ນແຫຼະເນາະ ໄປຊື້ຢາມາຈັດໃຫ້ທາງລາວ ໃຫ້ລາວກິນໃຫ້ຫາຍໃຫ້ເຊົາເນາະ. ຊື້ຢາດົມມາໃຫ້ລາວນຳນີ້ເດີ. ຈັກຢູ່ບໍ່ຢາດົມນະ? ເອົາມາອັນໜຶ່ງເດີ. ໄປ ໄປ ໄປຫັ້ນລະເນາະ ດຽວມັນຊິຄ່ຳມືດ ຄ່ອຍມາຄ່ອຍໄປເດີຫຼ້າເດີ. ໂອ້ ໄຂ້ສອງສາມມື້ເດີເນາະ. ບໍ່ໄດ້ກິນເຂົ້າເລີຍ. ນຶກວ່າອັນລາວບໍ່ໄດ້ອັນ ອັນນີ້ເນາະ. ນຶກວ່າລາວໄປເຮັດວຽກເຮັດງານຊີ້ດອກ. ໄຂ້ ເຂົ້ານ້ຳກໍກິນບໍ່ແຊບແລ້ວພີ່ນ້ອງ. ຮ້ອນບໍ່ ອັນນ້ອງນັກ? ຮ້ອນແບບ ປວດຕາຢູ່ບໍ່? ໂອ້ ໄຂ້ຂຶ້ນແຮງອີກແລ້ວນີ້ເນາະ. ນອນກໍບໍ່ຫຼັບ. ປົກກະຕິແຫຼະ. ຮ້ອນນີ້. ຮະ? ຮ້ອນ. ຮ້ອນແຮງບໍ່? ໂດຍ. ເອົາໃສ່ກະລະມັງເອົານ້ອງ ບໍ່ມີບໍ່? ເອີ ເອົາໃສ່ຄຸ ໃນໂຕະຄຸຍາຕາໂດນນະ. ເຈົ້າເອົາຄຸມາໃສ່ແລ້ວກໍມາວິດເອົາເນາະ. ຕ້ອງເຊັດເລື້ອຍໆນະ ມັນຈັ່ງຊິໄຄ. ເອົາ ລາວໄປຊື້ຢາແລ້ວ. ເຈາະບັດກະຫາຍ ປັກທຽບ ຄຸ ຈຸດດອກມົວ. ໂອ້ ໄຂ້ແລ້ວມັນຍັງບໍ່ໄດ້ໄປກວດຈັກເທື່ອຢູ່ເນາະ. ເອີ ໄຂ້ເລືອດອອກບໍ່ຈັກນີ້. ຫາກວ່າຊ່ວງນີ້ໄຂ້ກໍຫຼາຍຊ້ຳ ຊ່ວງນີ້ຄົນໄຂ້ນີ້. ຢູ່ໃສກະ ໂຕນັ້ນກະເຕົາແຕ່ ກິນເຂົ້າກໍບໍ່ແຊບເນາະ. ກັນສະກັດເສັ້ນເຕະຈຸດໂລ. ເຈັບທ້ອງຍາມຢູ່ບໍ່ ສາວເພັດ? ບໍ່. ເອົາ ບໍ່ເຈັບບໍ່? ມີແຕ່ຮ້ອນ. ອໍ ບໍ່ຢາກຮູ້ອາການໄຂ້ນີ້ຄື ເລີ່ມແລກນີ້ແມ່ນປວດກະຕົນກະໂຕບໍ່? ໂດຍ. ແລ້ວກະອັນ ຫຍັງເກາະ ເຈັບຄໍ. ໂດຍ. ໄອ ໄອ ປວດຫົວເນາະ. ໂດຍ. ໂອ້ ມີຄົບທຸກລົດເລີຍອັນນີ້. ນ້ອງນ້ຳກໍມື້ນັ້ນກໍໄຂ້ໄດ້ ເຈົ້າກໍວ່າເນາະ. ໂດຍ ເມື່ອຄືນນີ້ກໍເປັນໄຂ້ກັນ. ໂອ້ ກິນຢາ ໄຂ້ກໍບໍ່ໄດ້ແຮງ ກິນຢາຕ້ານໄວ້ໂລດ. ບໍ່ກິນດອກ. ເພາະວ່າຊຽງມື້ນັ້ນກໍກະຕົນກະໂຕນີ້ບອດໄດ້ ຮູ້ສຶກວ່າ ໂອ້ຍ ຢ້ານບໍ່ລອດລະ. ກິນຢາຕ້ານກໍໄຄໄດ້ມາຮອດຊົ່ວມື້ນີ້ຢູ່. ໂດຍ. ວ່າຮູ້ອາການວ່າຮ່າງກາຍນີ້ຈັ່ງໃດກໍຢ້ານບໍ່ລອດແດ່ ກໍໄດ້ກິນຢາຕ້ານມື້ນະ. ຕອນເຮົາເປັນໄຂ້ຄືວ່າ ຄືມັນບໍ່ດີບໍ່ເຊົາເລີຍ. ຄັນເວລາບໍ່ໄດ້ເປັນໄຂ້ນັ້ນຄືບໍ່ໄດ້ເຈັບ. ກະເຕົາຊຽງກາງມາ. ຮ້ອນເບິດບໍ່? ຮ້ອນ. ເອີ ຫັ້ນແຫຼະ ເຊັດເລື້ອຍໆເນາະ ມັນຈັ່ງເຢັນ ມັນຊິໄດ້ອອກໄປນຳຜ້ານຳຫຍັງ. ເອີ ເນາະ ອັນລ່າສຸດນີ້ກະອັນພິທີອັນອີ່ຫຍັງເກາະ ໃນເຮືອນລາວນີ້ ທີ່ວ່າເຮັດພິທີຫັ້ນ ພິທີສະເດາະເຄາະບໍ່? ແມ່ນ ແມ່ນ ແກ້ເຄາະ. ອໍ ແກ້ເຄາະ ອັນທີ່ເຈົ້າເວົ້າວ່າເຮັດອັນນ່າໝູຕົວນັ້ນບໍ່? ໂດຍ. ອັນນອນຢູ່ນີ້ນັ້ນຈັກຄົນເກາະ? ສີ່ຄົນ. ສີ່ຄົນ. ສີ່ຄົນເນາະ. ເອີ ຫັ້ນແຫຼະ ໃຫ້ອັນທາງນ້ອງເນາະ ແມ່ເຈົ້າກໍມານອນຢູ່ນີ້ລະວ່າ. ແມ່ນແລ້ວ ຂ້ອຍເປັນໄຂ້ແລ້ວ ລາວກໍນອນເຝົ້າ. ເອີ ໃຫ້ແມ່ແລ້ວມານອນເຝົ້າເບິ່ງນຳເດີ. ໂອ້ ລາງເທື່ອໄຂ້ຂຶ້ນແຮງໂດດໂຈ້ເນາະ. ມີແຕ່ວ່າຫັ້ນແຫຼະ ອັນໃຫ້ລາວຈັດຢາມາ ເຈົ້າກໍກິນຢາເປັນຊຸດໆກໍໄດ້ເດີ. ກິນຢ່າງລະເມັດກໍໄດ້ ແຕ່ວ່າຕ້ອງກິນເຂົ້າກ່ອນ ກິນເຂົ້າຈັກຄຳສອງຄຳ ກິນນີ້ເລາະກໍໄດ້ ພໍໃຫ້ມີຮອງໃນທ້ອງ ແລ້ວຈັ່ງກິນຢາ. ຄວາມເຈັບຄວາມໄຂ້ເນາະ ໂອ້ຍ ຄວາມປ່ວຍ ຍາກ ພີ່ນ້ອງເອີຍ ກະດານກະເຕົາເຕ້ ຈຸດເກະຊ້ຳ. ເຕະແລະໄມ້ດັງກົດ. ຄ່ຳມືດນະບັດນີ້ເນາະ. ເນາະ ໄອນຳອັນນີ້ເນາະ. ຫັ້ນລະ ມີແຕ່ວ່ານັ້ນແຫຼະ ໃຫ້ຫາຍໄວໆເດີ ສາວເພັດເດີ. ໃຫ້ນ້ອງເຈົ້າມາແລ້ວ ເຈົ້າກໍກິນຢາເດີ ກິນຢາຕາມຊຸດ. ເພິ່ນອາດຈະໄປຄລີນິກດອກບໍ່ ໃຫ້ທາງເພິ່ນຈັດໃຫ້ເນາະ. ໂດຍ ໄປຄລີນິກ ຫຼືວ່າໄປຮ້ານຢາ. ຮ້ານຢາ. ຮ້ານຢາ ຮ້ານຢາ ກໍມາກໍກິນຢາ. ຄລີນິກນັ້ນຢູ່ບ້ານລຸງ ບ້ານຫຍັງບໍ່ຮູ້ນະ ບ້ານກະດັບພຸ້ນ. ເອົາ ມີແຕ່ວ່າບໍ່ຊຽງເດີນທາງກ່ອນໄດ໋ບັດນີ້ເດີ. ເອົາເນາະ ສະບາຍດີເດີ. ເອົາ ນ້ອງນ້ຳຄືກັນໄດ໋ບັດນີ້ເນາະ. ມື້ອື່ນລາວຊິເຂົ້າມາໃໝ່ເດີ ວຽກງານເຮືອນຊານເນາະ. ເດີ ເອົາເນາະ ສະບາຍດີເດີນ້ອງເດີ. ໂອ້ຍ ໂອເຄ ເອົາເນາະ ໂດຍເນາະ ກັບກ່ອນໄດ໋ບັດນີ້ພີ່ນ້ອງເອີຍ. ທາງບ່າວລາວຍັງເມືອ ທັນໄດ້ເມືອຢູ່. ເອົາເນາະ ແວະມາໂລດ ມາຢ້ຽມມາຢາມລາວໄຂ້ພີ່ນ້ອງເອີຍ. ຊ່ວງນີ້ກໍມີແຕ່ຄົນໄຂ້ ມີແຕ່ຄົນປ່ວຍຊ້ຳເນາະ. ໂອ້ ເບິ່ງແຍງດູແລກັນໄປເນາະພີ່ນ້ອງເນາະ. ເອົາເງິນໃຫ້ທາງນ້ອງລາວໄປຊື້ຢາ ແລ້ວກໍພໍໄດ້ຊື້ມາກິນຫັ້ນແຫຼະພີ່ນ້ອງເນາະ. ເນາະ ຄລິບນີ້ຂໍຕົວເດີນທາງກ່ອນບັດນີ້ພີ່ນ້ອງເນາະ. ພົບພໍ້ກັນໃນຄລິບໜ້າ. ບາຍບາຍເດີພີ່ນ້ອງເດີເນາະ. ສະບາຍດີ.